ໂຕບັກໃຫຍ່ເລີຍບໍ? ພຸ້ນນະ ໂອ້ ພຸ້ນ. ສະບາຍດີພີ່ນ້ອງ ສະບາຍດີຕອນເຊົ້າ. ຕອນນີ້ກໍຊິພາກັນໄປລັດເສົາກັບບ່າວຜາງ ເພາະແຈ້ງຮຽບຮ້ອຍແລ້ວ. ເມື່ອຄືນນີ້ບໍ່ໄດ້ໄປການ ເພາະວ່າກິນເຂົ້າແລ້ວ ແລ້ວກໍພາກັນນອນເລີຍ ຈົນແຈ້ງພຸ້ນແຫຼະ ເມື່ອຍແດ່. ເພາະວ່າມື້ວານນີ້ກໍໄປເຕັມທີ່ພຸ້ນ ເລາະຈົນຮອດນ້ຳຕົກພຸ້ນແຫຼະ ແລ້ວມື້ນີ້ກໍຊິໄປທາງໃໝ່. ເອົາ ຈັ່ງໃດກໍໄປລອງໄປລຸ້ນຕິດຕາມຮັບຊົມໄປພ້ອມກັນພີ່ນ້ອງ. ສຽງໄກ່ຕາມຫ້ວຍນະ ພໍດີຕາມຫ້ວຍບ່າວຜາງຢາກໄປ ໃຫ້ບ່າວຜາງໄປ. ຕົ້ນຂີ້ສີງາມແຮງອີ່ຫຼີ ຍາວ ຫຼືວ່າສູງນີ້ປະມານ 30 ປາຍແມັດນີ້ ຕົ້ນປະມານ 60. ສະອອນແຕ່ສານນັ້ນນີ້ນະ ເຕັມຢູ່ຕົວນີ້ ຂອບຄຸນ. ສາວມອນຢາກມາເຮັດ ແຕ່ວ່າມັນໄກ. ເລາະມາແຕ່ເຊຮອດພີ້ພໍແຫ້ງແລ້ວ ຍັງບໍ່ໄດ້ພໍຫຍັງຈັກໂຕເລີຍ. ສ່ວນຫຼາຍສັດນະ ມັນລົງຢູ່ຕາມຫ້ວຍເບິດ ເພາະມັນມີໝາກຫວ້າຫຼາຍກົກແຖວນັ້ນ. ແຖວນີ້ບໍ່ເຫັນເລີຍ ຊິໄດ້ລົງໄປທາງຫ້ວຍແລ້ວບັດນີ້ນະ ບໍ່ໄດ້ມີຫຍັງ. ໄກ່ຫຍັງກໍຢູ່ພຸ້ນໝົດ ຢູ່ລຸ່ມໝົດ. ຄິດວ່າຊິຫາຍິງກະຮອກໝໍກໍບໍ່ເຫັນ ບໍ່ເຫັນໝາກໄມ້ມັນກິນນະ. ຮຽບຮ້ອຍ ນົກເປົາໂຕໜຶ່ງ. ນົກເປົາມັນຢູ່ແຖວນີ້ນະ ບໍ່ຮູ້ວ່າມັນຕື່ນນອນຫຼືຍັງ. ຢູ່ຫຼາຍໆໂຕ ໄດ້ຍິງໂຕດຽວ. ກະຮອກຍິງບໍ່ທັນ ແລ້ວກໍຍິງເອົານົກກະແທໂຕໜຶ່ງ. ຕອນນີ້ໄດ້ນົກກະດົກອີກໂຕໜຶ່ງ. ທາງນີ້ບໍ່ຮູ້ເປັນໝາກຫຍັງນີ້ ເບິ່ງແນວກິນຊະຢູ່. ໃສລະກົກມັນ ຫາບໍ່ເຫັນ. ຫາຍິງເອົານົກເອົາພີ່ນ້ອງ ກະຮອກເຫັນສອງໂຕ ແຕ່ບໍ່ທັນຍິງ. ເຫັນແລ່ນແລ້ວພີ່ນ້ອງເອີຍ ໂອ້ ເຂົ້າໃນເລີຍ. ເຮັດຈັ່ງໃດເອົາບາດນີ້? ເພາະວ່າຕ້ອງໄດ້ເຂົ້າໄປເບິ່ງນະ ຮອດກວດນີ້. ເປັນທາງຢູ່ ມັນລົງໄປ ເຂົ້າໄປໃນຮຽບຮ້ອຍແລ້ວ ຍັງເຫັນຢູ່. ເອົາຍາກຢູ່ເດ້ນະ. ຮຽບຮ້ອຍ. ໂອ້ ເຮັດໄດ້ເອົາອັນນີ້. ແລ່ນໂຕໃຫຍ່ເລີຍເດ້ ຜູ້. ໂອ້ຍ ຈະໄດ້ເອົາວະ. ບໍ່ເຫັນ ຊິລອງຈູດເບິ່ງ ຈູດໃສ່ຫາງມັນ ມັນຊິອອກຫຼືບໍ່? ດັບພີ່ນ້ອງ ບໍ່ມີອາກາດຢູ່ໃນ. ຕອນນີ້ບໍ່ຮຽງໃຊ້ສູດແບບລົມຄວັນເອົານະ ແລ້ວກໍເອົາໄຟນັ້ນຈູດໃສ່ຫາງມັນ ບໍ່ອອກ. ຍິງນະຖືກ ໜ້າຈະຖືກຫວ່າງຫາງຫັ້ນແຫຼະ ບໍ່ເຫັນແຕ່ຫາງມັນ. ຍິງປະມານສອງລູກ ຍິງທັງເບິດປະມານຫ້າລູກ ແຕ່ວ່າບໍ່ຖືກເບິດນະ. ແລ້ວບັດນີ້ບໍ່ຮຽງຊິໃຊ້ວິທີຄອງເອົາຫາງ ແລ້ວກໍດຶງລົງມາ ດຶງອອກມາ. ບໍ່ຮູ້ຊິອອກຫຼືບໍ່ ຕອນນີ້ຄວັນຍັງເຕັມຢູ່. ແລ່ນນະ ຈາດແລ່ນບັກໃຫຍ່ນະ ຕາມເບິ່ງ ເບິ່ງນະ ມັນລາກຫາງມັນເປັນທາງເລີຍພຸ້ນ ລົງມາແຕ່ພຸ້ນ. ບໍ່ໄດ້ຜົນ ໃສ່ຫູ ສາຍນະຫັກເລີຍ ຂາດເລີຍສາຍນະ ດຶງບໍ່ແຜ່ມັນ. ໂອ້ຍ ໃຊ້ສອງວິທີເລີຍ ເບິ່ງມຸດເຂົ້າໄປເບິດເລີຍເສື້ອນະ. ຕິດຕໍ່ຫາບ່າວພາງກໍບໍ່ໄດ້ບາດນີ້ ເສຍດາຍເດ້ ແລ່ນບັກໃຫຍ່ອີ່ຫຼີ. ມີແຕ່ຂຸດເອົາແຫຼະ ຂຸດ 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 ແລ້ວກໍດຶງ ບໍ່ຮູ້ຊິໄດ້ຫຼືບໍ່. ໂອ້ ຮັລໂຫຼ ຢູ່ໃສ? ແຍງໃນກະຕ່ານະບໍ່ພາງ? ເອົາແຍງ ເອົາໄຟສາຍ ແລ້ວກໍເອົາໜໍ່ຫັ້ນ. ໂດຍ ໂດຍ ໂດຍ. ໂອເຄ ໂອເຄ. ຕອນນີ້ປະສານຫາສາວມອນ ສາວມອນບອກບ່າວພາງເອົາ. ໂອ້ຍ ເສຍດາຍເດ້ ແລ່ນບັກໃຫຍ່ອີ່ຫຼີຕາມເບິ່ງ. ເຫັນແຕ່ຫາງມັນ ຫາງກຸດ ຫາງຂາດ ແລ່ນແລ້ວມັນລາມເຂົ້າຖ້ຳແລ້ວຍາກ ຊິໄດ້ເອົາມັນ ມີແຕ່ໃຫ້ບ່າວພາງ ບ່າວພາງເຂົ້າໄປໃນ. ວູ້ ບ່າວພາງມາແລ້ວ ໃຫ້ບ່າວພາງເອົາຊ່ອຍ. ແລ່ນນະ ມັນຫາກິນແຕ່ແຖວນີ້ ເບິ່ງ ນີ້ຄືຮອຍຕີນມັນ ເບິ່ງມັນເກືອກນີ້ ນີ້ແຕ່ມື້ເຊົ້ານີ້ ເກືອກມັນທັນ ແລ່ນໃຫຍ່ຢູ່ແຖວນີ້ ແມ່ນເລີຍ ຮອຍມັນເລີຍ. ມື້ວານນີ້ບໍ່ເຫັນກໍຢູ່ແຖວນີ້ເກືອບຄ່ຳ ບໍ່ເຫັນ ເຫັນແຕ່ຫວ່າງນີ້ ບໍ່ຮູ້ວ່າເປັນຫຍັງກະໂດດໄປພຸ້ນ ໜ້າຈະແມ່ນກະຮອກມອງ. ບ່າວພາງຍິງມື້ນີ້ ຕ່ຳ ຍິງຫຍັງ ຊິເຂົ້າໄປເບິ່ງກ່ອນ. ນີ້ທາງນັ້ນນະ ເຫັນບໍ່ ໜ້າຫາງມັນແລ້ວນີ້. ດຶງເອົາເລີຍ ເຈົ້າຂຸດເອົາອີກໜ້ອຍໜຶ່ງເລີຍ ດຶງເອົາເລີຍ ໃຫ້ບ່າວພາງຈັດການຕໍ່ແລ້ວບັດນີ້. ໂອ້ຍ ຂ້ອຍບໍ່ມີໄຟສາຍ ຢ່າຕົດໃສ່ຂ້ອຍເດີ. ເຢັນເນາະ. ເຂົ້າໄປນັ້ນເລີຍ. ໂອ້ ເປັນເມື່ອຍແລ້ວບໍ່ຮຽງ ບ່າວພາງເຂົ້າລິບເລີຍ. ດຶງເລີຍເດີ ຫາງມັນຄັນແຜ່ນະ. ໂອ້ ເສື້ອບ່າວພາງຫຸ່ງ ຕົວໃຫຍ່ເລີຍ. ດຶງແຜ່ບໍ່? ເບິ່ງ ລອງເບິ່ງກ່ອນ. ເອົາ ດຶງເລີຍ. ຂາກໍບໍ່ເປັນຫຍັງດອກ ຂ້ອຍຊິມັດຕີນເຈົ້າດຶງອອກ. ເບິ່ງນະ. ໂອ້ ບ່າວພາງພໍດີດອກ. ໂອ້ ໃຫຍ່ເນາະ. ໃຫຍ່. ຂ້ອຍບໍ່ພໍດີຊ້ຳ. ໂອ້ ເຂົ້າໄດ້ເລີຍ ເສີຍບ່າວພາງ. ໂອ້ ບໍ່ແຜ່ບໍ່? ບໍ່ແຜ່ແລ້ວ. ເຈົ້າຂວັດ ຂວັດ ຂວັດ ຂວັດອອກ. ໂອເຄ ເບິ່ງຊິ ລະວັງເຕະມີດເດີ. ຕ ອນນີ້ຕັດດຳສຽມຮຽບຮ້ອຍແລ້ວ ດຳສຽມດຳໜໍ່ ໃຫ້ບ່າວພາງຂວັດເອົາ ບ່າວພາງກໍອອກມາແລ້ວ. ເປັນຈັ່ງໃດ ຊົງຊິໄດ້ຢູ່ບໍ່? ເອົາ ສຽມນີ້ ຢາກນຳກິນນຳເດີ. ໂດຍ ໂດຍ. ໂອ້ຍ ເຂົ້າໄປອີກເທື່ອທີສອງ. ເອົາ ບັດນີ້ລຸ້ນວ່າຊິໄດ້ຫຼືບໍ່ ຍາກອີ່ຫຼີ. ບໍ່ຮຽງນະ 60 ປາຍໂລ ກິນຫາງເລີຍເນາະ. ບໍ່ຮຽງນະ 60 ປາຍໂລແລ້ວເຂົ້າບໍ່ໄດ້. ຂະໜາດຂວັດອອກຫຼາຍແລ້ວ ເພິ່ນຂວັດອອກ. ເອົາສຽມ. ຜູ້ບ່າວພາງລິບກໍແລ່ນອີກບັດນີ້ ປ້າດ. ເອົ້າ ບໍ່ຮຽງເຂົ້າບໍ່ໄດ້ຊ້ຳ. ອອກຢູ່ບໍ່ໜ້ອຍໜຶ່ງ ຫຼືບໍ່ອອກເລີຍ? ອອກຢູ່. ໂອເຄ ຄ່ອຍເຮັດ ຄ່ອຍເຮັດ ລະວັງມັນຄົບເດີ. ເບິ່ງ ເອົາມີດອອກຢູ່ ຈົນບ່າວພາງເຕະມີດ. ໄດ້ແລ້ວບໍ່? ເອີ ຢ່າຕົດໃດ ຕົດນີ້ອາກາດອອກທາງຂ້ອຍເບິດແລ້ວນີ້. ລິບໃນອີ່ຫຼີບ່າວພາງນີ້. ໄດ້ບໍ່ 2 ໂລ ຄືຊິໄດ້ເນາະ ຕາມເບິ່ງເນາະ. ແມ່ນ ຕີນກໍໄດ້ຈັບແລ້ວນະ. ເອີ ເຂົາເຮັດ ເຈົ້າຂວັດ ຂວັດອອກດິນນັ້ນນະ ຂວັດອອກ ເຄ່ຍອອກເທື່ອລະໜ້ອຍ ເທື່ອລະໜ້ອຍ ມັນບໍ່ເລິກດອກ. ເທື່ອນີ້ບໍ່ຮຽງຂວັດໝົດແລ້ວນີ້ ຂວັດອອກບໍ່ຫຼາຍໆເລີຍ ແຕ່ວ່າຍັງເຂົ້າບໍ່ໄດ້ຢູ່. ບ່າວພາງພໍດີກັບລາວ ປ້າໂທ້ ມົນຢູ່. ສຽມ ເອົາສຽມ. ດຶງຍາກແດ່ກໍມັນນະ ມັນຢູ່ໃນ. ຄວາມເລິກນີ້ປະມານ 2 ແມັດປາຍ. ຍັງ ໄປລະຕີໆ ເດ ຕຽມນະ ແກນຳນີ້ແກ ບໍ່ ນີ້ປິແຖວນີ້ ນີ້ກໍປິບໍ່ຈັກອັນເລີຍ. ເອີ ເອົ້າ ລ່າສຸດອອກບໍ່ໄດ້ແລ້ວບັດນີ້ ແລ່ນກໍບໍ່ໄດ້ ຄົນກໍອອກບໍ່ໄດ້ບັດນີ້ ເອົາແຫຼະ ໃຜຊິໄປດຶງ ມັນກໍບາດບໍ່ໄດ້ໂຕເຈົ້ານະ. ຂ້ອຍດຶງ ຂາຫ້ຳບໍ່? ຕາຍແລ້ວ ສຽມອອກມາເບິດເດີ ບໍ່ໄດ້ຊ້ຳ. ໂອ້ ເສຍດາຍແລ່ນເດ້. ຕອນນີ້ວິທີສຸດທ້າຍແລ້ວ ອາດຈະໄດ້ກໍບໍ່ໄດ້ ເພາະວ່າມັນຄາຫີນ. ລອງເບິ່ງວິທີສຸດທ້າຍ ເຮັດທຸກວິທີແລ້ວ. ພວກສັດເລືອຄານີ້ ຖ້າວ່າມັນບໍ່ຕາຍນີ້ ມັນເຂົ້າໄປແຫຼະ ເຮົາດຶງບໍ່ໄດ້. ຄັນຕາຍແລ້ວດຶງງ່າຍ. ເອົາ ບ່າວພາງ ໂອເຄ ໂອເຄ ແລ້ວ ແລ້ວ ເອົາ ໄດ້ກໍເອົາ ບໍ່ໄດ້ກໍບໍ່ເປັນຫຍັງບັດນີ້ ເທື່ອສຸດທ້າຍແລ້ວ. ໃຊ້ວິທີຈູດຄືເກົ່ານະ. ໂອ້ຍ ໄຟມັນບໍ່ຢາກລຸກຢູ່ໃນນະ. ເຫັນແລ້ວ ເຫັນແລ້ວ ເຫັນແລ້ວ. ເອົາ ເຮັດແນວໃດເອົາບັດນີ້? ໂອ້ ໂຕບັກໃຫຍ່ເລີຍ ປໍ ຍັງບໍ່ທັນຕາຍຢູ່. ບ່າວພາງໄດ້ຈັບຫົວແລ້ວ. ໄອ້ ອັນນັ້ນລະ ໄອ້ທອຍ. ມາໂຕຊະແນວ ໂອ້ ທີ່ພື້ນເນາະ. ມັນຊິຖອຍກັບແລ້ວບັດນີ້. ອອກແລ້ວບໍ່? ດຶງເລີຍ. ໄດ້ແລ້ວບໍ່ ບ່າວພັງ? ບ່າວພັງເຂົ້າໄປເອົາທາງໃນທາງພຸ້ນ. ໄດ້ແລ້ວ. ແຕ່ໂຮມນ້ອງລາວເຍຍໝູດຢູ່ເລີ. ບ່າວພາງບໍ່ຍອມງ່າຍເດ້. ເມື່ອກີ້ນີ້ທາງນີ້ບໍ່ໄດ້ ຈົນຊິປະແລ້ວວ່າຊິກັບ. ແລ້ວໝັ້ນໃຈ 80 ເປີເຊັນ. ໄດ້ແລ້ວ ເຫັນກະໂຕແລ້ວ. ປັບບັກສິບບໍ່? ໂອ້ ປັບບັກຕື້ແລ້ວແຫຼະ ເບິ່ງ ເບິ່ງ ພຸ້ນ ໃຊ່ ນີ້ ເຫັນບໍ່? ເຫັນບໍ່? ໂອ້ ຂຸດເອົາອອກຕົວນີ້ເນາະ ຫີນບໍ່ຕົວນີ້ນະ? ແມ່ນໆ ຫີນ ຕົວນີ້ບໍ່ແມ່ນ ຕົວນີ້ດິນຊາຍ. ຂຸດດິນຊາຍນະ. ເຫັນບໍ່? ຄົນມັນຕຶງ ເຫັນບໍ່? ກະບໍ່ໄດ້ເລີຍເນາະ ບັດນີ້ເນາະ ໃຫຍ່ເນາະ. ມັນຊິອອກທາງນີ້ ແມ່ນຈະເວົ້າດີເນາະ. ແມ່ນ. ປັນເບລີນະເຈິງ ຍັງບໍ່ໄດ້ຢູ່. ນີ້ ມັນກໍມີຣຽບນີ້ ກະຕ້ອງຕັດລະເລວກິຕະ ຈິຕະອາຈຶກອາຈຶກ ກູຈ້ອງກິເນາະ. ຕອນນີ້ຖອຍກັບໄປພຸ້ນແລ້ວ ແຕ່ບ່າວພາງເອົາບໍ່ໄດ້. ເສຍເວລາກັບແລ່ນນີ້ 3 ຊົ່ວໂມງປາຍແລ້ວ ຍັງບໍ່ໄດ້. ບ່າວພາງທຸ່ມເທອີ່ຫຼີ ທຸ່ມເທທັງເຫື່ອທັງແຮງ ທຸ່ມເທກັບແລ່ນ ຢາກປະກໍເສຍດາຍລາວ ຢາກບາຍກໍບໍ່ໄດ້. ໄຂ່ທັນຊ່ອງບອນ ເຮົາມາຢູ່ນີ້ນະ ແຕ່ບໍ່ແຮງຢູ່ນະ ແຕ່ 8 ໂມງຕົງ ຈົນຕອນນີ້ນະ 10 ໂມງປາຍ ຊິຮອດ 3 ຊົ່ວໂມງແລ້ວ ຍັງບໍ່ໄດ້. ໄດ້ແລ້ວບໍ່? ພຸ້ນນະ ໂອ້ ພຸ້ນ ໂອ້ ໃຫຍ່ອີ່ຫຼີ ປໍ 3 ໂລປາຍພຸ້ນນະ. ລອງຄົບ ລອງຄົບ ແຍງ ເອົາແຍງກ່ອນ ຮຽບຮ້ອຍແລ້ວ. ໂອ້ ຕົວໃຫຍ່ອີ່ຫຼີເນາະ ສົມພໍດອກ ປະມານ 3 ໂລປາຍພຸ້ນ ບ່າວພາງ ເບິ່ງໜັງມັນ. ໂອ້ຍ ຮຽບຮ້ອຍ ພໍ່ແມ່ພີ່ນ້ອງ ຄົນກັບແລ່ນເມື່ອຍເທົ່າໆກັນເນາະ ປະມານ 3 ໂລປາຍເນາະ ຄັນຍາມມັນກິນອີ່ມ ຫ່າງຈົນກຸດ. ອັນນີ້ຍັງບໍ່ທັນກິນເນາະ ທ້ອງມັນ ທ້ອງແວບຢູ່. ໂອ້ ກໍເສຍດາຍ ຄັນຂ້ອຍແລ່ນແຫຼະ ຄັນບໍ່ພາງ ເກັ່ງອີ່ຫຼີ. ເບິ່ງຊົງເສື້ອລາວພີ່ນ້ອງ ຈົນເປື້ອນເບິດ. ໄປ ກັບໄປ. ຕອນນີ້ເອົາຈົນໄດ້ ຄັນບໍ່ເກັ່ງບໍ່ພາງແມ່ນບໍ່ຮຽງບໍ່ໄດ້ຊ້ຳ ເພາະວ່າມັນຢູ່ຍາກອີ່ຫຼີ ມັນເຂົ້າໄປແລ້ວກະໂຕບໍ່ຮຽງກະບໍ່ພໍດີນະ ເພາະບໍ່ຮຽງດຽວນີ້ກະ 64 ໂລ. ລົງກ່ອນບັດນີ້ ຫາຍິງນົກບັດນີ້ 10 ໂມງເຄິ່ງແລ້ວ. ໄປເບິ່ງໄກ່ມື້ວານນີ້ ເຈາະເບິ່ງໄກ່ວານນີ້ ຕອນແລງວານນີ້ກັບໄປເບິ່ງກະມັນເຂົ້າອີກ ແຕ່ບິນອອກໄວ. ຄັນບໍ່ໄດ້ມື້ນີ້ກະຊິເອົາແຕ່ໄຂ່ມັນແຫຼະ ຢ້ານມັນບໍ່ຟັກ. ເດ້ ມັນປະເລີຍເດ້ ໄຂ່ສອງໜ່ວຍນະ ມັນເອົາໄປແລ້ວ ຫຼືມີແນວເອົາໄປບໍ່ຈັກ. ເຫັນແຕ່ສອງໜ່ວຍ ສອງໜ່ວຍມັນໄປຮຽບຮ້ອຍແລ້ວ. ມັນປະເລີຍໄກ່. ເອົາວ່ານີ້ລະໄດ້ ຄິດວ່າຍັງຄົບ ບາງທີຊິບໍ່ເອົາ ແຕ່ສອງໜ່ວຍມັນເອົາໄປແລ້ວ ບໍ່ເອົາໄປໄກສ່ຳໃດ. ບໍ່ເຫັນແລ້ວສອງໜ່ວຍ ເປືອກມັນກໍບໍ່ເຫັນ. ໄປຮຽບຮ້ອຍແລ້ວ ພີ່ນ້ອງເອີຍ ຢາກເຂົ້ານຳ ຫາຍິງໄກ່ກໍບໍ່ໄດ້ ຍິງນົກກໍບໍ່ໄດ້. ໝາກໄມ້ຫຼາຍໂພດນັ້ນ ມັນເລືອກກິນ ໄປທາງໃດມັນກິນທາງນັ້ນ ກະຮອກຄືກັນ ນົກຄືກັນ. ມັນບໍ່ຄືໝາກໄຮ. ແລ້ວ ລົງມາຮອດແລ້ວກໍປັ້ນເຂົ້າໂລດພີ່ນ້ອງເອີຍ 11 ໂມງແລ້ວ ຢາກເຂົ້າແຮງອີ່ຫຼີ. ອ້າວ ໂຕບັກໃຫຍ່ໜຶ່ງເນາະ. ໃຫຍ່ເດ້ ໃຫຍ່ອີ່ຫຼີ. ໂອ້ 3 ໂລພຸ້ນ. ເບິ່ງຫາງມັນໃຫຍ່ອີ່ຫຼີ ຈົນກຸດຫາງມັນນະ. ບໍ່ໄຫວອີ່ຫຼີ ໃສ່ແລ້ວບໍ່ພາງນະ. ຄືຊິແມ່ນໄປອາບນ້ຳ. ເອີ ແມ່ນແຫຼະ ເຄື່ອງເປື້ອນເບິດ ເນາະ. ບໍ່ພາງລົງມາກ່ອນ ບໍ່ເຫັນລົງມານຳຫຼັງ ປັ້ນເຂົ້າກ່ອນໜ້ອຍໜຶ່ງ. ສາວມອນກິນແລ້ວ ກິນແລ້ວ. ສະບາຍດີຕອນເຊົ້າ. ສະບາຍດີ ສະບາຍດີ ບໍ່ໄດ້ຖ້າໄດ້ກິນເຂົ້າກ່ອນເລີຍ. ບໍ່ເປັນຫຍັງ ເອົາໂລດ. ແຕ່ກໍຖ້າໄດ້ແຕ່ດົນ ຖ້າ ຖ້າບໍ່ໄດ້ດົນ ເພື່ອຊິຮອດ. ກິນຫາກະແລ້ວ ກິນກັບນ້ອງໄພ. ປັ້ນກ່ອນໜ້ອຍໜຶ່ງ ປັ້ນຖ້າບໍ່ພາງ. ວ່າຊິລົງມາແຕ່ 8 ໂມງປາຍ ພໍດີເຫັນແລ່ນ. ຊ່ຳນີ້ມາຮອດແລ້ວເນາະ ວານນີ້ເນາະ. ໄດ້ນົກເປົ້າໂຕໜຶ່ງ ນົກກະດົກໜຶ່ງ ນົກກະແທດໜຶ່ງ. ຕຸ້ຍອີ່ຫຼີ. ນົກເປົ້າ ໄດ້ໂຕດຽວໜຶ່ງ. ເອົາ ເຫັນຫຼາຍໂຕຢູ່ ແຕ່ວ່າທັນຍິງແຕ່ໂຕດຽວ. ກໍໄດ້ວ່າຈະເອົາແຕ່ໂຕດຽວ. ຈະເບິ່ງແລ່ນຫັ້ນນະ ໃຫຍ່ເລີຍໄດ໋. ໃຫຍ່ ເຄີຍເຫັນບໍ່? ເຫັນຢູ່ ກໍບໍ່ໄດ້ໃຫຍ່ຂະໜາດນີ້ ເຫັນໄດ້ກັບນ້ອງໄພມື້ນັ້ນກໍນ້ອຍ ໂຕນ້ອຍໆໜຶ່ງ ຍັງບໍ່ພໍແມ່ແລ່ນ. ນັ້ນແຫຼະ ຈະເບິ່ງຄໍ ຂະໜາດຄໍມັນ ຫົວມັນນະ ກໍຊ່ຳບີແຂ້ງເຈົ້າ. ບໍ່ ນີ້ເຂົາເຫັນກົກຫາງອະ ຈົນກຸດຫາງມັນນະ. ຫາງເຂົາຈະກຳກໍບໍ່ຫຸ້ມ. ໃຫຍ່ອີ່ຫຼີໄດ໋. ໂອ້ຍ ພີ່ນ້ອງເອີຍນີ້ ໃຫຍ່ອີ່ຫຼີເນາະ. ເຄີຍຍິງຖືກຫາງມັນສອງບາດ. ເອີ ຍິງຖືກຫາງ ກໍໂຕບໍ່ຖືກຕິ. ເອົາ ກໍເຫັນແຕ່ຫາງມັນ ເຫັນແຕ່ຄານີ້. ເອີ ບໍ່ເປັນຫຍັງ ເຫັນແຕ່ວ່າມັນ ບໍ່ເປັນຫຍັງບໍ່ ເພື່ອເຮົາເມືອນີ້. ບໍ່ ບໍ່ເປັນຫຍັງ. ຮັກສາໄດ້ ແຕ່ຄືມື້ນັ້ນເດ້ ແລ່ນຕົວເອງຄືວ່າ ມື້ນັ້ນມາເຮັດມັນເອົາມື້ນັ້ນ. ຄັນຂາຍໄດ້ 3 ແສນ. ມາແລ້ວອາບນ້ຳເລີຍບໍ່ພັງ? ໂດຍ ອາບແລ້ວ. ກີ້ນີ້ຊ່ຳກັບມາດຳເນາະ ມົນຄັກ ເຂົ້າຄັກອີ່ຫຼີ. ຄົນລະຢ້ານຂ້າ ເກືອບແລ້ວກີ້ນີ້ນະ. ເຂົາເຈົ້າຂ້າແລ້ວແລ້ວເນາະ. ໂອ້ ກູ້ໄພກໍບໍ່ແຮງ ເຂົາຊິມາ. ໂອ້ຍ ຫາລົດຈົກກໍບໍ່ມີ ແຖວນີ້ຫາຫຍັງກໍບໍ່ໄດ້ແລ້ວ ແຖວນີ້ຕາຍແລ້ວ ງັດກໍບໍ່ແຜ່ ຫີນບັກໃຫຍ່. ແມ່ນຊ່ຳເຮົາຢູ່ນີ້ບໍ່ ຫີນຢ້ານກວ່າອີກ ກວ່າເນາະ ກວ່າ ກວ່ານີ້ ມັນກໍບໍ່ເຈື່ອນງ່າຍດອກ. ແຕ່ກໍຢ້ານຢູ່ໄດ໋ ກີ້ນີ້. ຄັນຂ້ານະບໍ່ຂ້າຫຍັງດອກ ຢ້ານຂ້າຫ້ຳຕັ້ງໃສ່ ຕັ້ງໃສ່ຫີນ. ກິນເຂົ້າກ່ອນ ນ້ອງໄພອຸ່ນອາຫານເມື່ອວານນີ້. ໄດ້ປາປະມານຈັກໂລ? ປານະ ປະມານ 2 ໂລ 2 ໂລ 4 ອະ ເກືອບຊິຮອດ 3 ໂລເດ້. ປາເນາະ ປາມອງດ່າງດຽວນະ. ແມ່ນ ຖືກຫຼາຍເດ້ເນາະ. ປາສະກາງ ມີປາກົດ ແລ້ວກະປາແກ້ງ ຫຼາຍໂຕຢູ່. ປາ ຈະຮູ້ບໍ່ສຸດບໍ່ພາງນີ້ ບອກຂໍໂທດນຳ ມັນຂີ້ໃສ່ ມັນໃຫ້ປາມາກິນ ໄປກັບມັນຕອນນັ້ນນະ ແລ້ວກະມັນໄປຫາລັດເສົານະ ມັນເຫັນຂີ້ພານໃໝ່ໆ ມັນຂີ້ມາໃຫ້ປາ ມາໃຫ້ໝູ່ປາມາກິນ ໝູ່ປາຕິດກຶນອັນໜຶ່ງມັນກໍບໍ່ຢູ່ແລ້ວ ອັນນີ້ໄປຂີ້ໃຫ້ໝູ່ປາມາກິນ ບໍ່ແມ່ນຄືໝູ່ບ້ານໃດ ໄປກິນຂີ້ຄົນ ກໍໜີຕາຍແລ້ວ ຂ້ອຍມາລັດຢູ່ພີ້ກໍບໍ່ທັນຕອນນັ້ນ. ມາເດີ ກິນເຂົ້າຮອບສອງວັນນີ້ ເມື່ອກີ້ນີ້ປັ່ນຮຽບຮ້ອຍແລ້ວ. ມາ ມາ ພໍ່ແມ່ພີ່ນ້ອງ ມາສາວມົນ ກິນເຂົ້າ ມາເດີນ້ອງໄພ ກິນເຂົ້າ ມາກິນເຂົ້າວັນນີ້. ມານບົງຄອຍ ແຊບບໍ່? ແຊບ. ໄດ້ຫຍັງແດ່ມື້ເຊົ້ານີ້? ບໍ່ໄດ້ຫຍັງ ບໍ່ໄດ້ຍິງ ໄດ້ແຕ່ປາ. ແມ່ນ ໄດ້ແຕ່ປາ. ເຈົ້າໃຊ້ເທົ່າໃດ? ໄດ້ແຕ່ປາກັບເລາະ ເມື່ອຍເລາະ ໃສ່ນີ້ ຕັດຫ້ວຍ. ໂອ້ ເອີ ນີ້ມອງ ຂ້ອຍກຳລັງມານອນໃນເປ ໄດ້ຍິນສຽງບໍ່ພາງຮ້ອງ ຂ້ອຍບໍ່ຈື່ ກໍເປັນສຽງບໍ່ພາງ ເອົາແມ່ນໃຜຮ້ອງ ເຂົາມອງເຫິງໜຶ່ງ ຂ້ອຍກໍຕົກໃຈ ຢືນຊ່ອງເບິ່ງກໍບໍ່ເຫັນ ຮ້ອງຫຍັງ? ອອກຫາເມຍ ຄິດຮອດນະ. ເອີ ຄິດຮອດນະ. ຄິດຮອດ. ບໍ່ວ່າ ມື້ຄືນນີ້ນອນເຕັ້ນຈົນຂາດ ຍັງຄິດຮອດຢູ່ບໍ່? ບໍ່. ເມືອໄປໄດ້ຊັກແລ້ວເຕັ້ນກ່ອນເດີ. ບໍ່ໄດ້ເຮັດຫຍັງ. ອ້າວ ບໍ່ໄດ້ເຮັດຫຍັງ ເຂົາວ່າບໍ່ໄດ້ເວົ້າວ່າເຈົ້າເຮັດຫຍັງ ມີແຕ່ວ່າເຈົ້ານອນຊື່ໆ. ນອນຊື່ໆ. ໂອ້ຍ ນອນນະ ກິນເຂົ້າໃກ້ກັບອັນບ່ອນດັງໄຟຢູ່ນີ້ ຊ່ຳນີ້ແຫຼະ ມາຮອດວັນນີ້ນະ ລົມນີ້. ສະໝອນເຮັດປາແຫ້ງໄວ້ບໍ່? ແມ່ນ ຈັກຊິເປັນໄດ້ແລ້ວ ແມງວັນໂພໆຢູ່ ເຮັດແຫ້ງ. ຢູ່ໃກ້ນ້ຳໄຂ່ດອກອັນນີ້ ພຸ້ນ ນ້ຳຕັ້ງວ່າ 100 ແມັດພຸ້ນ ພໍແຫ້ງທ່ຽວໄປທ່ຽວຂຶ້ນ ລະວັງໄດ້ສັ່ນກະສັ່ນຫັ້ນ ລົມນັ້ນແລ້ວແຫຼະ. ຄືນນີ້ນະ ເຈົ້າແຍກມາພີ້ເດ້ ເຂົາຍ່າງຫັ້ນ ເກືອບລົ້ມ. ເກືອບລົ້ມ ມັນຫີນນ້ອຍໆແຮະ ພໍລິກເລີຍ ຢ່າງໜ້ອຍດຽວໜຶ່ງລົງນ້ຳເລີຍ ເພາະນ້ຳເລີຍ. ໄຂ່ດອກລົມຊື່ ໆ ລຸດໆລົງໄປເລີຍແຫຼະ ບາດກະສັ່ນນະ. ຂອງເມື່ອກີ້ນີ້ກໍບາດເບິດ ອັນນີ້ນີ້ ລົມໄປຈະເວົ້າແລ້ວ ຢຽບຫີນນ້ອຍໆນະ ໄຫຼລົງເລີຍ ປືນເຂົາຈົນປັບໃໝ່. ຕອນນີ້ເວລາ 11 ໂມງປາຍໆ ເກືອບ 12 ໂມງແລ້ວເດ້. ຊ່ຳນີ້ແຫຼະ ມື້ວານນີ້ຄືກັນ ຊ່ຳນີ້ແຫຼະ ລົມແຮງ ແລະ ທາງນັ້ນກໍພຸ້ນ ມືດຝົນ. ຖ້າວ່າເຮົາເຫັນມືດແບບນີ້ນີ້ ມັນເປັນກ້ອນແບບນີ້ ເຮົາບໍ່ຕ້ອງຂີ່ເຮືອກໍໄດ້ ເພາະວ່າມັນຄ່ອນຂ້າງລົມແຮງແດ່. ທາງນີ້ຄືກັນ ທາງຫັ້ນລົມ ວັນນີ້ຄືກັນ ຊ່ຳນີ້ນະ ຝົນຕົກມືດ. ຟັງເບິ່ງວ່າເຮົາຊິຍ້າຍຫຼືບໍ່. ຄັນວ່າລົມແຮງເຮົາກໍບໍ່ຍ້າຍ ຢູ່ນີ້ແຫຼະ ຄັນຝົນຕົກ. ຄັນຝົນບໍ່ຕົກກໍຕອນແລງຍ້າຍ. ຕອນນີ້ກິນເຂົ້າອີ່ມແລ້ວກໍພາກັນພັກຜ່ອນກ່ອນ. ມື້ເຊົ້ານີ້ເກືອບບໍ່ໄດ້ໝານ ໄດ້ແຕ່ນົກສາມໂຕ. ໄຄແຕ່ວ່າລົງມາແລ້ວກໍໄດ້ຍິນແລ່ນນັ້ນນະ ມັນກຳລັງຄານເຂົ້າຖ້ຳ. ເອົາໄຟສາຍໂທລະສັບເຍືອງເບິ່ງ ພໍດີເຫັນ ເຫັນແລ້ວກໍຍິງ 5 ບາດ ຖືກປະມານ 2 ບາດນັ້ນແຫຼະ ແລ້ວກໍບໍ່ໄດ້ ກໍຕາມນັ້ນຕາມຄລິບຫັ້ນແຫຼະ. ເອົາເຊືອກຄອງດຶງກໍຂາດ ບາດນີ້ກໍເລີຍປະສານຫາສາວໝອນ ໃຫ້ສາວໝອນບອກບ່າວພາງ ບ່າວພາງຂຶ້ນໄປຫາ ແລ້ວບ່າວພາງກໍເກັ່ງອີ່ຫຼີ ຄັນບໍ່ໄດ້ບ່າວພາງກໍບໍ່ໄດ້ແລ່ນໂຕນີ້ ຖືວ່າກໍພໍໝານຢູ່ມື້ນີ້. ເອົາ ພີ່ນ້ອງເອີຍ ສຳລັບຄລິບວິດີໂອນີ້ຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກໍຂອບໃຈທຸກຄົນທີ່ເປັນກຳລັງແຮງໃຈໃຫ້ບ່າວຮຽງ. ຖ້າຕິດຕາມໃນຄລິບຕໍ່ໄປເດີພີ່ນ້ອງເດີ. ບາຍ.